ກໍງາມອີກແບບເນາະ. ແຕ່ວ່າທາງເທິງກະ ທາງເທິງກໍຍັງເປັນຮູຢູ່ ແທ້ຈິງ ແທ້ຈິງມັນກະເອົາແຜ່ນເຫຼື້ອມໆນະ ແຜ່ນຄັນຫ້ອງມາຕັດໃສ່ນີ້ໃຫ້ພີ່ນ້ອງ ຕັດຍາວເລີຍ ເອົາຈາກນີ້ຫາພຸ້ນ ເອົາແຜ່ນດຽວເລີຍເນາະ. 11 ຄ່ຳ ຈັກຄ່ຳຈັ່ງງາມຊັ້ນ? ຄ່ຳໜຶ່ງລະງາມ. ຄ່ຳໜຶ່ງ. ຢ້ານວ່າວັນສຸກ ແມ່ເພັດວ່າໃຫ້ວັນສຸກ. ວັນສຸກກໍໄດ້. ວັນສຸກຂຶ້ນໄປແລ້ວມີຄວາມສຸກ ສຸກກາຍສຸກໃຈນະ ເພິ່ນກໍເລີຍຢາກໃຫ້ຂຶ້ນວັນສຸກ. ພິທີ ພິທີລີຕອງນີ້ບໍ່ໄດ້ຫຼາຍເດ້ ບໍ່ໃຫ້ເຮັດຫຼາຍ ຖ້າເຮົາເຮັດຫຼາຍມັນສິ້ນເປືອງ. ມູນລະຄ່ານີ້ຊິບອກເລີຍເອື້ອຍ ແພງເດ້. ແມ່ເພັດນີ້ເທົ່າໃດວະ 57 ລ້ານ. ເອື້ອຍຈູລີນີ້ 47 ລ້ານ. ບວກເບິ່ງບາດນີ້ ເອົ້າ. ບວກເບິ່ງ ຂ້ອຍ ຫ້າກັບສີ່ບວກກ່ອນ ເກົ້າເນາະ ເຈັດເດ້ຊັ້ນກໍ 14 114 ແມ່ນບໍ່? ແມ່ນແຫຼະ ເນາະ. ຮ້ອຍກວ່າລ້ານ. 40 ເຫັນບໍ່? ຜູ້ດຽວເຈົ້າໄດ້ເດີຫົວໜ້າ ເຈ້ເອີຍ. ເຈົ້າຄິດດີໆເດີ. ຊິເອີ້ນເຈ້ເດ້ເນາະ ບັດນີ້ເນາະ. ໂອ້ຍ ເຈ້ແລ້ວ ມັນບໍ່ຄືບ້ານຄືເມືອງເດ້ ມັນຕ່າງແລ້ວເດ້ ໝົດບ້ານນີ້. ເຈ້ນວນ ເຈ້ນວນ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ. ມື້ນີ້ມາເຮືອນເອື້ອຍນວນເນາະ ມາອັບເດດເຮືອນເພິ່ນລ່າສຸດ ໃນວັນທີ 3 ທັນວາ ພໍ່ແມ່ພີ່ນ້ອງ. ໄປ ກ່ອນອື່ນກະເບິ່ງບັນຍາກາດ ພາບເຮືອນຂອງເອື້ອຍນວນ ກະຖືວ່າແລ້ວ 100% ພໍ່ແມ່ພີ່ນ້ອງ. ຍັງເຫຼືອແຕ່ວ່າເທພື້ນເຮັດຄົວ ອັນນັ້ນຄ່ອຍວ່າກັນອີກເທື່ອໜຶ່ງ. ແຕ່ວ່າຕອນນີ້ເຮືອນເພິ່ນຖືວ່າແລ້ວແລ້ວນະ ໂຕ ຖືວ່າແລ້ວຄັກແລ້ວ. ໂອ້ຍ ໄອດອນກໍຫາກັນມາແຕ່ຫາກິນບໍ່? ຫຼານເມືອແລ້ວບໍ່? ໂອ້ ຢູ່ຜູ້ດຽວເນາະບັດນີ້. ໂອ້ ແຕ່ວ່າແລ້ວແລ້ວ ພໍ່ແມ່ພີ່ນ້ອງ ເພິ່ນກໍທາສີຄັກແນ່. ໂອ້ ຍັງເຫຼືອແຕ່ອັນນີ້ເນາະ ນີ້ໆໆ ທີ່ເປັນຄາບຂອງການຕັດ ຕັດອັນເຊື້ອຣານີ້ແຫຼະ ມັນເປັນຄາບຂາວໆ. ດຽວຊິໃຫ້ແນະນຳເອື້ອຍເພິ່ນທຳຄວາມສະອາດ ທຳຄວາມສະອາດເຮືອນ ກ່ອນຊິຂຶ້ນເຮືອນນະ ພໍ່ແມ່ພີ່ນ້ອງ ກ່ອນຊິຂຶ້ນເຮືອນ. ຖືວ່າລຽບຮ້ອຍແລ້ວເດ້ ພໍ່ແມ່ພີ່ນ້ອງ. ເສັດສິ້ນພາລະກິດທີ່ປາກ້ວຍເນາະ ທັງຫຼອກທັງລັງເບິດລຽບຮ້ອຍແລ້ວນີ້. ແຕ່ວ່າມີແຕ່ວ່າຄາບອັນນັ້ນແຫຼະ ພໍ່ແມ່ພີ່ນ້ອງ ໃຫ້ເພິ່ນທຳຄວາມສະອາດປະໄວ້ເນາະ. ດຽວຂຶ້ນເຮືອນຈັ່ງໃດມັນບໍ່ງາມ ໃນພາບລັກນີ້ ປາດໂທ້ ງາມຄັກ ງາມຄັກ ເພິ່ນທາສີຄັກແນ່ ທາສີເບັດເສັດ. ຍັງເຫຼືອແຕ່ອັນນີ້ ພໍ່ແມ່ພີ່ນ້ອງ ຕົວນີ້ ໂອ້ ຖືວ່າເອົາໄວ້ໃກ້ອີ່ຫຼີເນາະ. ໂຕ ກອງດິນ ກອງດິນຊາຍຫີນແຮ່ ຖືວ່າຕິດປະຕູໄວເຕີບ ຕິດປະຕູຫຼາຍ. ຄັນເອົາໄວ້ທາງນີ້ກໍຄືຊິເໝາະຢູ່ ເພາະວ່າຖ້າຂຶ້ນເຮືອນໃນອີກບໍ່ກີ່ວັນນີ້ກະ ຫ້ວຍ ກໍຊິເກະກະແດ່ ພໍ່ແມ່ພີ່ນ້ອງເນາະ. ກໍບໍ່ເປັນຫຍັງ ຄ່ອຍໂກຍໆອອກມາ ໂກຍຂວັດອອກມາພີ້ໜ້ອຍໜຶ່ງນະ. ເບິ່ງ ຂຶ້ນໄປເບິ່ງທາງໃນກ່ອນ. ໄປ ຂຶ້ນໄປເບິ່ງທາງໃນ ພໍ່ແມ່ພີ່ນ້ອງ. ໂອ້ ທາງເທິງນີ້ປັດກວາດແລ້ວບໍ່? ຍັງ. ໂຢ ຈັກໜ້ອຍຂຶ້ນເຮືອນ ບາດໂຕ ເຝົ້າປັດເຝົ້າກວາດເດີ. ອີກບໍ່ກີ່ວັນເດີເພິ່ນຊິຂຶ້ນນີ້. ຈັກເດ້. ອີກບໍ່ດົນເດ້ເພິ່ນຂຶ້ນໄດ້ນີ້. ເພິ່ນໃສ່ເຈົ້າຂຶ້ນພິທີພິຕອງ. ພໍ່ເຖົ້າກໍບໍ່ປັດກວາດ. ກວາດຫຍັງ ຄືໃຫ້ມັນແລ້ວ ກວາດຊາກເລີຍ. ໂອ້ ຖືວ່າຮຽບຮ້ອຍພີ່ນ້ອງ ແຕ່ຍັງບໍ່ທັນທຳຄວາມສະອາດເນາະ. ໂອ້ ໂອ້ ນະ ແຜ່ນອັນນີ້ກໍເຫຼືອແຜ່ນໜຶ່ງ. ອໍ ທາງເທິງນີ້ເພິ່ນຕັດອັນນີ້ໃສ່ພໍດີ ເຊີລ່າ ແຜ່ນນ້ອຍໆພໍດີ. ຕອນນັ້ນມັນເປັນຮູຈົງໂປ່ງເລີຍພີ່ນ້ອງ ບັດນີ້ເພິ່ນກໍຕັດມາໃສ່ ກໍງາມອີກແບບເນາະ. ແຕ່ວ່າທາງເທິງກະ ທາງເທິງກໍຍັງເປັນຮູຢູ່ ແທ້ຈິງ ແທ້ຈິງມັນກະເອົາແຜ່ນເຫຼື່ອມໆນະ ແຜ່ນຄັນຫ້ອງມາຕັດໃສ່ນີ້ໃຫ້ພີ່ນ້ອງ ຕັດຍາວເລີຍ ເອົາຈາກນີ້ຫາພຸ້ນ ເອົາແຜ່ນດຽວເລີຍເນາະ. ຮະ ຖືວ່າຮຽບຮ້ອຍ. ດຽວຊິແນະນຳເພິ່ນອີກເທື່ອໜຶ່ງ. ທາງນີ້ເດ ຍັງບໍ່? ໂອ້ ຍັງຄືເກົ່າ ຮຽບຮ້ອຍ. ຍັງບໍ່ທັນທຳຄວາມສະອາດ. ໂອ້ ຄັນບ່າວນົງນີ້ກໍຊິໄດ້ປັດເຊົ້າປັດແລງບໍ່ໄດ້ ດີໃຈແຮງໄດ້ປານນີ້ເນາະ. ເອົ້າ ຈັ່ງວ່າກັນ. ປະຕູເພິ່ນກໍບໍ່ໄດ້ຝືດບໍ່ໄດ້ຫຍັງ ພໍດີເກັບ. ເນາະ ແຕ່ວ່າແລ້ວຮຽບຮ້ອຍເດີພໍ່ແມ່ພີ່ນ້ອງນະ. ມື້ນີ້ຄືຖືວ່າແລ້ວຮຽບຮ້ອຍ. ໂຕ ໄປທາງລຸ່ມ. ອີຫຍັງຖືກຕາ? ອີຫຍັງເຂົ້າຕາເພິ່ນ? ຈັກ ຢູ່ ເອົາມີດອອກກ່ອນ ເອົາມີດອອກຈາກເດັກນ້ອຍ ດຽວມັນບໍ່ຖືກກັນກັບຢູທູບ. ສະບາຍດີ ສະບາຍດີ ໂດຍ. ຢ່າຊີ້ ຢ່າຊີ້ ບໍ່ຊີ້ແຮງເດີ ມັນຊິເຈັບໄດ໋. ຕາຊິບອດໄດ໋ ຢ່າຊີ້ແຮງ. ຮະ ໃຊ່ແຫຼະ ໃສ່ປາເຈົ້າ. ເອົາ ເຊັດບາດນີ້ ອ່ະ ຫາຫຍັງ? ປາ ກິນເຂົ້າກັບປາ. ຖືວ່າເຮືອນເຈົ້ານີ້ກໍແລ້ວພໍສົມຄວນເນາະ. ໂດຍ. ອ້າຍແສນເພິ່ນກໍບໍ່ໄດ້ມາ ບ່າວນົງກໍເລີຍມາແວ່ມາຖາມ. ທາງເທິງຫັ້ນ ຖ້າເປັນໄປໄດ້ ປັດກວາດຖ້າແລ້ວເດີ. ຈະວ່າມື້ໃດຊິໄດ້ຂຶ້ນເຮືອນບໍ່? ຖ້າເພິ່ນວ່າຂຶ້ນວັນສຸກນີ້ສະດວກບໍ່? ວັນສຸກຊິມານີ້ໄດ໋. ສຸກຈະຄ່ຳ ຄ່ຳບໍ່ກ່ຽວດອກ. ມື້ນີ້ວັນທີ 11 11 ຄ່ຳ 12 ພະຫັດ. ມື້ນີ້ວັນຫຍັງວະ? 12 ພະຫັດ 13 ພຸດ 13 ພຸດ. ຈັກຄ່ຳເລີຍ? ມື້ນີ້ 11 11 ຄ່ຳ 11 ຄ່ຳ. ຈັກຄ່ຳຈັ່ງງາມຊັ້ນ? ຄ່ຳໜຶ່ງລະງາມ. ຄ່ຳໜຶ່ງ. ຢ້ານວ່າວັນສຸກ ແມ່ເພັດວ່າໃຫ້ວັນສຸກ. ວັນສຸກກໍໄດ້. ວັນສຸກຂຶ້ນໄປແລ້ວມີຄວາມສຸກ ສຸກກາຍສຸກໃຈນະ ເພິ່ນກໍເລີຍຢາກໃຫ້ຂຶ້ນວັນສຸກ. ພິທີລີຕອງນີ້ບໍ່ໄດ້ ບໍ່ໄດ້ຫຼາຍເດ້ ບໍ່ໃຫ້ເຮັດຫຼາຍ ຖ້າເຮົາເຮັດຫຼາຍມັນສິ້ນເປືອງ ແມ່ນບໍ່? ຖ້າເຮັດຫຼາຍເຮົາສິ້ນເປືອງແລ້ວ ເຮົາບໍ່ມີເງິນມີຄຳຊື້ອາຫານການກິນ. ຂຶ້ນແບບໃດຈະສະດວກຫັ້ນ ເອົາຜູ້ຫຼັກຜູ້ໃຫຍ່ພາຂຶ້ນ. ບໍ່ໄດ້ເອີ້ນຄົນຫຼາຍດອກ. ຜູກແຂນໃຫ້ເອື້ອຍນ້ອງແຖວພຸ້ນຊິໝົດແລ້ວເວົ້າ. ກະບໍ່ ກະມາຜູກຂໍ້ຕໍ່ແຂນ. ແນວຢູ່ແນວກິນບໍ່ມີເດ້ວ່າ ແນວຢູ່ແນວກິນກະມີບໍ່ຫຼາຍວ່າຊັ້ນເຖາະ. ຄັນຊິວ່າ ຢ່າຈົກ ຄັນຊິວ່າຂຶ້ນຫຼາຍມັນບໍ່ໄດ້ ເພາະວ່າ ໃສ່ ເປັນຫຍັງ ເຈັບບໍ່? ໄປລ້າງໄວ້. ຢ່າຊີ້ ຢ່າຊີ້ ເນາະ ໄປລ້າງໜ້າໄວ້. ຈຸ່ມນ້ຳໃສ່ໜ້າ. ລ້າງໜ້າໄວ້ລູກໄປ ໄປລ້າງມັນຂຸ ຊ່ວຍໂລດເດີ. ມາ ເອົາມາ ຫາມາ ເອົາມ້ຽນເຂົ້າ. ເອົາເຂົ້າມ້ຽນໄວ້ກ່ອນ. ມາ ທັງຢາກທັງໄຫ້ເນາະ ວ່າຢາກ ໃນໃຈກໍຢາກ ເພິ່ນຢາກໃຫ້ຂຶ້ນວັນສຸກນີ້ແຫຼະ. ຢູ່ດົນເຈົ້າຊິນອນ ເຈົ້າຊິທົນນອນຢູ່ນີ້ຕິ? ເຮືອນໃໝ່ມີຍັງຊິນອນຢູ່ນີ້. ເຮືອນແລ້ວກໍຟ້າວຂຶ້ນແລ້ວແຫຼ້ວ. ບໍ່ຕ້ອງເລີກ ຫາເລີກງາມຍາມດີ. ພະພຸດທະເຈົ້າເພິ່ນວ່າ ມື້ໃດເລີກງາມຍາມດີກໍຄື ມື້ນີ້ວັນພຸດເນາະ. ມື້ໜຶ່ງຮັບອ່ະ ວັນພຸດພະຫັດກະດີ ກະວ່າເດືອນສອງ ວັນພຸດ. ໂອ້ຍ ຈະຊິໄປຖ້າເລີກງາມຍາມດີ ຍາມໃດມັນກະດີເບິດຫັ້ນແຫຼະ ງາມ. ແລ້ວແຕ່ເພິ່ນລະວ່າ ເພິ່ນດຸເວົ້າວ່າແບບແນວນັ້ນແນວນີ້ ເຂົາບໍ່ໄດ້ເວົ້າເພິ່ນ. ອັນຕາມຄວາມເຊື່ອຂອງຂ້ອຍເດ້ ມື້ໃດເຮັດນະ ມື້ນັ້ນແຫຼະງາມ, ຄັນມື້ໃດຂີ້ຄ້ານນະ ມື້ນັ້ນແຫຼະບໍ່ດີ. ແມ່ນ. ຊິຖ້າເທວະດາມັນຈະບອກ. ມື້ໃດຂຶ້ນໄປນອນປຶບ ເຮັດຄຸນງາມຄວາມດີ ມື້ນັ້ນແຫຼະດີ. ລົງມືເຮັດນະດີໂລດ. ເພິ່ນກໍເລີຍຢາກໃຫ້ຂຶ້ນວັນສຸກ ໃນໃຈ ໃຫ້ເອື້ອຍປັດກວາດຄັກແນ່ໄດ້. ເຫັນບໍ່ ອັນອີ່ຫຍັງເກາະ ອັນທີ່ເຂົາຕັດ ອີ່ຫຍັງຕັດແລ້ວມັນເປັນ ມັນໝົດ ທີ່ເຂົາຕັດແລ້ວມັນເປັນໝອກຂາວໆ ອັນນີ້ຄືຂີ້ດິນຕິດນະ ຈຸ່ມຜ້າແລ້ວກໍເຊັດຖູ ມັດໃສ່ໄມ້ແລ້ວແຫຍ່ຂຶ້ນ. ເອົ້າ ພາລູກເຮັດໄດ໋ ທາງເທິງກໍປັດກວາດ. ອັນນີ້ຄືເພິ່ນຝາກບອກນະ ຂ້ອຍກໍແລ່ນມາແຕ່ຈິງກອກພຸ້ນເດ້ນີ້. ຢ້ານມັນຄ່ຳປະ ບໍ່ແມ່ນຫຍັງ ຢ້ານມັນຄ່ຳກໍບໍ່ກ້າເມືອຜູ້ດຽວເດ້. ແຖວນີ້ກໍຢ້ານຄືກັນ. ຜູ້ຊາຍຍັງຢ້ານ. ໂຢ ຜູ້ຊາຍກໍຄຸມື້ກໍ ບໍ່ໄດ້ເລືອກຜູ້ຊາຍນີ້ເນາະ. ຄົນເຮົານີ້ມັນຂັດສົນອີ່ຫຼີ ລາວກໍປຸ້ນເອົາເບິດນະ ຜູ້ຍິງຜູ້ຊາຍຜູ້ເຖົ້າຜູ້ແກ່ເອົາເບິດ. ຍາມບໍ່ມີເນາະ ໄວລຸ້ນມັນແຮງຕິດອັນຢູ່ແລ້ວ ຢ້ານເຮືອນເດ້. ກໍເລີຍແລ່ນມາບອກນະ. ທາງເທິງກໍຍັງເຫຼືອແຕ່ປັດກວາດ ແລະ ອີ່ຫຍັງບັດນີ້ ປັດກວາດແລ້ວກໍເຊັດນີ້ແຫຼະ ນີ້ໆ ຄາບໆ ຂາວໆ ນີ້ຈັກຄາບອີ່ຫຍັງບຸ ເພິ່ນຕັດອັນນັ້ນເນາະ ແລ້ວມັນຂາວ ຂີ້ຝຸ່ນ ຂີ້ຝຸ່ນມັນລະອຽດ. ປັດກວາດໄວ້ ຫາບ່າວແສນມາອີກ ມັນສະອາດສະອ້າງສະອາດຕາຢູ່ ເພິ່ນກໍດີໃຈແທ້ນະ ມາຍາມໃດກໍຮົກຄືເກົ່າ. ບັດນີ້ງານເຮົາສຸດທ້າຍກໍຄືຕົວຊິເທພື້ນນີ້ແຫຼະ. ອ້າວ ໂກຍ ຊ່ອຍເດີ ອ້າຍດອນເດີ ຊ່ອຍຢູ່ແລ້ວເນາະ. ຈັ່ງໃດກໍຊ່ອຍແລ້ວ ໄດ້ເງິນໃຊ້ຕິ. ກະຊ່ອຍໆກັນນີ້ແຫຼະ ຈັ່ງໃດເພິ່ນກໍຊ່ອຍເຮົາ ເຮົາກໍຊ່ອຍເພິ່ນຄືນ. ຕົວໃດເພິ່ນເຮົາຊ່ອຍໄດ້ກໍຊ່ອຍ ຕົວໃດເຮົາຊື້ບໍ່ໄດ້ກໍບອກເພິ່ນ. ເຮົາບໍ່ມີຫຍັງຊ່ອຍ ເອົາແຮງນີ້ເນາະ ຊ່ອຍເນາະ. ຖືກແຫຼະ ນີ້ແຫຼະຄືກັນ. ອັນນີ້ກໍມາບອກໄວ້ ມູນລະຄ່າສ້າງເຮືອນຮູ້ແລ້ວບໍ່ເທົ່າໃດ? ບໍ່ໄດ້ ນີ້ແຫຼະມູນລະຄ່າເຮືອນ. ໂຢ ບໍ່ຮູ້ເດ້ ຫຼາຍແທ້ໆໄດ໋ ຕາມເບິ່ງ. ໂອ້ຍ ຮອດບໍ່ 50 ເອົ້າ ກວ່າບໍ່ ຫົກ ເຈັດ ແປດ ປານນັ້ນລະ. ຖືວ່າຫຼາຍເດ້ເນາະ. ໂອ້ຍ ຫຼາຍສົມຄວນ. ໂຢ ວ່າແລ້ວມີຜູ້ໃດຊິຊ່ອຍເຮົາໄດ້ຊ່ຳນີ້ເນາະ. ໂດຍ. ຫັ້ນ ເຂົ້າຕຳບັກຫຸ່ງຫັ້ນ ປີ້ງປາໃນເພິ່ນ. ວັນນີ້ໂພມຫະ ໂພມໃນ ໂພມຢູ່ໃນ. ຖືວ່າຫຼາຍ ຫຼາຍພໍສົມຄວນນະ ຕາມທີ່ເບິ່ງ ແລ້ວກໍເປັນເຮືອນທີ່ຫຼັງງາມທີ່ສຸດທີ່ເຫັນ. ຕຳບັກຫຸ່ງກັບປີ້ງປາຫັ້ນກິນລະຕາຍ. ເພິ່ນຊ່ອຍມາຫຼາຍໝ່ອງກະບໍ່ງາມເທົ່າເຮືອນຫຼັງນີ້. ເຮືອນຫຼັງນີ້ຖືວ່າງາມເດັ່ນ. ຈັກຂ້ອຍນອນຈັກໄປທາງໃດ. ກັນໜ້ອຍ. ຮະ ເປັນຫຍັງນັ້ນ? ຫຍັງອອກຈາກດັງ? ເປັນໃດ? ເປັນຈັ່ງໃດ? ເອົາຜ້າເຊັດໄວ້. ບໍ່ສີມັນໄດ໋. ບໍ່ສີແຮງເດີ ມັນຊິເຈັບ. ກິນ. ໂຢ ໄປຊິໄດ້ກິນ. ມື້ແລງບໍ່ຈັກນະ. ມື້ແລງນີ້ແຫຼະ. ບໍ່ຫານກັນນະ. ມັນຫາຍ. ນັ່ງລອຍ ນັ່ງອ້ອຍ. ມື້ຕັດສີນັ້ນເລີຍເນາະ. ມູນລະຄ່ານີ້ຊິບອກເລີຍເອື້ອຍ ແພງເດ້. ແມ່ເພັດນີ້ເທົ່າໃດວະ? 57 ລ້ານ. ເອື້ອຍຈູລີນີ້ 47 ລ້ານ. ບວກເບິ່ງບາດນີ້ ເອົ້າ. ບວກເບິ່ງ ຂ້ອຍ 5 ກັບ 4 ບວກກ່ອນ 9 ເນາະ 7 ເດ້ຊັ້ນກໍ 14 114 ແມ່ນບໍ່? ແມ່ນແຫຼະ ເນາະ. 100 ໄປລ້ານ. ສູງສຸດເຫັນບໍ່? ຜູ້ດຽວເຈົ້າໄດ້ເດີຫົວໜ້າ ເຈ້ເອີຍ. ເຈົ້າຄິດດີໆເດີ. ຊິເອີ້ນເຈ້ເດເນາະ ບັດນີ້ເນາະ. ໂອ້ຍ ເຈ້ແລ້ວ ມັນບໍ່ຄືບ້ານຄືເມືອງເລີຍເດ້ ມັນຕ່າງແລ້ວເດ້ ໝົດບ້ານນີ້. ເຈ້ນວນ ເຈ້ນວນ. ນັ້ນແຫຼະ ຖືວ່າ ເຈົ້າເຮັດຄັກໆເດີເຈົ້າ. ຫຼາຍພໍສົມຄວນເນາະ. ແຕ່ທຸກຄົນຜູ້ຊາຍກໍຈະທຸກໄດ້ຊ່ຳນັ້ນ ເນາະ. ຂ້ອຍກໍຍົກມືນຳລາວຫັ້ນແຫຼະ. ເອົາໂກ ຊິຖືກເລກຢູ່ບໍ່ມື້ແລງເນາະ? ໂອ້ຍ ກໍອີງຕາມແລ້ວ ໄດ້ຜູ້ພັນກັນ. ອັນໃດຈັ່ງວ່າ ຕໍ່ໄປກະໃຫ້ຮັກສົມຮັກສາ ບົວລະມັດຮັກສາໃຫ້ເພິ່ນ. ເພິ່ນກໍບໍ່ໄດ້ທວງບຸນຄຸນຫຍັງຫຼາຍດອກ. ໃຫ້ຮັກສົມຮັກສາ ຕາມທີ່ເຈົ້າເຄີຍເປັນແມ່ບ້ານ ແລະ ເຮັດຈັ່ງໃດໃຫ້ເຮືອນມັນເບິ່ງສະອາດ ເບິ່ງແລ້ວສະບາຍຕາ. ຂ້ອຍກໍເປັນພໍ່ບ້ານ ບໍ່ເຄີຍຄົວແນວມື້ນີ້. ຕາມແມ່ບ້ານກໍເຄີຍເປັນດອກວ່າເນາະ. ເຮັດຈັ່ງໃດໃຫ້ມັນເບິ່ງສະອາດ ຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່ ແຂກໄປໄທມາ ເບິ່ງແລ້ວ ໂອ້ຍ ສົມກັບເພິ່ນຊ່ອຍ ກໍເຮັດເອົານະ. ຖອກປາໃນຄຸລູກ. ເອົ້າ ມື້ນີ້ກໍຊິຊ່ຳນີ້ກ່ອນ ມາບອກເອື້ອຍຊື່.